ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ຕອນນີ້ເຮົາກໍຍັງຢູ່ຟີເວ ເຊົາ 101. ເລີ່ມຈາກຈຸດທາງອອກສູ່ຟີເວ 680 ກັບຟີເວ 280. ແມ່ນເອັກຊິດທີ່ແບ່ງເສັ້ນທາງຟີເວ 280 ກັບ 680. ມັນເປັນຖະໜົນອັນດຽວຫັ້ນແຫຼະ ເສັ້ນດຽວນັ້ນແຫຼະ ແຕ່ວ່າຈາກຖະໜົນຟີເວ 101 ນີ້ໄປທາງດາວທາວແຊນໂຮເຊ ຫຼືວ່າໄປຊານຟຣານ ເອີ້ນວ່າຟີເວ 280. ຈາກ 101 ໄປທາງຊາກຣາເມນໂຕ ຫຼືໄປທາງນັ້ນກໍພັດເອີ້ນວ່າຟີເວ 680 ຊັ້ນນະ. ແຍກອອກ ເອັກຊິດກຳຂວານີ້ແຫຼະ ມັນກະແຍກອອກໄປສອງດ້ານສອງທາງ. ມື້ນີ້ກະຊິໄປອອກເອັກຊິດທູຣີ ວ່າຖະໜົນທູຣີນີ້ມັນໄປຜ່ານທາງເຮືອນເຮົາຢູ່ ໄປທາງຕີນພູພຸ້ນລະ. ມັນກະບໍ່ໄກດອກ ໃກ້ຊິອອກທູຣີແລ້ວ ກະຖືວ່າສ່ຳກັບຮອດເຮືອນລະ. ຂີ່ທູຣີໄປໜ້ອຍໜຶ່ງ ມັນກະຮອດເຮືອນລະ. ຕອນນີ້ກະ 4 ໂມງ 18 ນາທີ ຂອງວັນທີ 9 ເດືອນ 12 ປີ 2025. ເລີກການມາ ກໍຖືໂອກາດຖ່າຍຖະໜົນຫົນທາງໄປເລື້ອຍເປື່ອຍ. ກ້ອງເຂົາເຮັດໃຫ້ມາຖ່າຍຮູບເນາະ ກໍເລີຍຖ່າຍໄປຊັ້ນແຫຼະ. ເອົາແຕ່ຜູ້ທີ່ສົນໃຈຢາກເບິ່ງຢາກຊົມ ກໍເຂົ້າມາເບິ່ງມາຊົມທາງເຟສບຸກກໍໄດ້ ທາງຢູທູບກໍໄດ້ ຂອງຈານວົງນີ້ແຫຼະ. ແຕ່ຄວາມຈິງກໍມີສາລະຢູ່ດອກ ວ່າບາງຄົນເພິ່ນອາໄສຢູ່ແຖວນີ້ ເພິ່ນຢາກຍົກຍ້າຍໄປຢູ່ລັດອື່ນ ແລ້ວເພິ່ນກໍວ່າ ໂອ້ ຄັກໆໆ ມີອັນປ່ຽນແປງແນວນັ້ນນີ້ນີ້. ຕອນນີ້ເຮົາກໍຊິພະຍາຍາມຖ່າຍແຕ່ລະຊອກແຕ່ລະມຸມ ຕາມຖະໜົນຫົນທາງນີ້ແຫຼະ. ເວລາມັນກໍບໍ່ທັນມີພຽງພໍທີ່ຈະໄປຊອກຄົ້ນຫາຂໍ້ມູນ ຫຼື ສິ່ງທີ່ໜ້າສົນໃຈ ໃຫ້ແກ່ຜູ້ທີ່ມັກເບິ່ງມັກຊົມຢູທູບ ມັກເບິ່ງເຟສບຸກ ກໍແລ້ວແຕ່ ບໍ່ວ່າກັນພີ່ນ້ອງເອີຍ. ທາງກຳຂວານີ້ກໍແມ່ນລົດລະບາຍມາຈາກ 280 ພຸ້ນແຫຼະ 280 ກັບ 680 ເຂົ້າມາ 101 ນີ້ ເຂົ້າມາຟີເວນີ້. ແລ້ວເຮົາກໍຊິພະຍາຍາມເວົ້າສະພາບແວດລ້ອມໃນຖະໜົນຫົນທາງນີ້ ບາງສິ່ງບາງອັນນັ້ນແຫຼະທີ່ມັນພົບເຫັນ ຄິດອອກໄດ້ ເວົ້າສູ່ຟັງ. ກໍເປັນແນວນີ້ແຫຼະ ສະພາບເຮືອນຊານບ້ານຊ່ອງ ສະພາບຖະໜົນຫົນທາງອາເມລິກາ ແຊນໂຮເຊ. ອັນຝາສູງໆ ກ້ຳຊ້າຍກ້ຳຂວາແມ່ນຝາກັນສຽງລົດ ບໍ່ໃຫ້ໄປລົບກວນເຮືອນຊານເຂົາເຈົ້າເດ້ ບໍ່ແມ່ນກຳແພງບ້ານເດ້. ມັນເປັນຝາທີ່ທາງຜູ້ກໍ່ສ້າງ ຫຼືວ່າຂອງລັດຂອງເມືອງເຂົາເຈົ້າ ມັນມີຂໍ້ບັງຄັບໃຫ້ຕັ້ງຝາສູງໆ ຫຼືວ່າເປັນກຳແພງສູງໆ ເພື່ອກັນສຽງ ບໍ່ໃຫ້ໄປລົບກວນ ລົດມັນແລ່ນທັງເວັນທັງຄືນ ລົບກວນການພັກຜ່ອນຂອງປວງຊົນ. ຕອນນີ້ເຮົາອອກແລ້ວ ອອກຟຣີເວແລ້ວ ເຂົ້າຈາຖະໜົນທູຣີແລ້ວ. ທູຣີໂຣດນີ້ກໍຜ່ານໄປທາງເຮືອນຂອງເຮົາພຸ້ນແຫຼະ. ເສຍດາຍ ມັນຟ້າມັນຄືລັກສະນະມີໝອກ ກົວຄຶ້ມຢູ່ນະເນາະ ພູເຂົາຢູ່ທາງໜ້າ. ທຳມະດາຄັນຟ້າແຈ້ງນີ້ມັນຈະສວຍງາມ ຫຼຽວເຫັນພູເຂົາ. ມຸ່ງໜ້າໄປທາງເຮືອນນີ້ກໍຈັກຊິວ່າຄຸ້ມຫຍັງ ມັນບໍ່ມີຄຸ້ມນະ ຢູ່ພີ້ນະ. ມັນວ່າແຊນໂຮເຊແລ້ວກໍແລ້ວ ແຊນໂຮເຊມັນຊິນ້ອຍ ກໍເປັນຕົວເມືອງຫັ້ນແຫຼະ ເມືອງແຊນໂຮເຊກໍວ່າໄດ້ ເພາະວ່າມັນມີຫ້ອງການປົກຄອງເມືອງ ມັນບໍ່ມີຫ້ອງການປົກຄອງບ້ານ. ວ່າບ້ານແຊນໂຮເຊຊັ້ນກໍ ມັນກໍອັນດຽວກັບເມືອງແຊນໂຮເຊ. ຄັນທຽບໃສ່ບ້ານເຮົາກໍຄືມັນພັດຕ່າງກັນ ຄືຕົວຢ່າງຄືວຽງຈັນຈັ່ງຊີ້ ມັນມີເມືອງ ຄັນສົມມຸດວ່າເມືອງສີໂຄດຕະບອງຊີ້ ກໍຍັງມີຄຸ້ມວັດຕອກວັດໄຕ ຄຸ້ມສີຂອກສີໄຄ ມີຫຍັງ ຄຸ້ມອຸບມຸງ ມີຫຍັງຂຸນຕາ ກໍວ່າກັນໄປ. ກໍມີນາຍບ້ານຊ້ຳ ກໍເລີຍເປັນບ້ານ ຄົນລະບ້ານລະບ້ານ. ອັນນີ້ບໍ່ມີນາຍບ້ານ ມີເມືອງແລ້ວກໍແລ້ວຫັ້ນນະ. ກໍເລີຍບອກບໍ່ໄດ້ວ່າເຮືອນນັ້ນຢູ່ຄຸ້ມໃດ ວ່າຢູ່ແຊນໂຮເຊ ຫາກກວ້າງຂວາງມະຫາສານ. ມີແຕ່ບອກໄດ້ວ່າຖະໜົນນັ້ນຕິດກັບຖະໜົນນີ້ ຕັດກັບຖະໜົນນີ້ ອັນນັ້ນບອກໄດ້ ກັບເລກເຮືອນ ເລກໝາຍ zip code ຂອງມັນ number ມັນກໍຈະບົ່ງບອກໄດ້. ຕັ້ງ GPS ກໍຕັ້ງຕາມ number ຕົງເປະໂລດແຫຼະ ໄປເຖິງແນ່ນອນ. ທັງສອງຟາກທາງທູຣີໂຣດນີ້ກໍເຕັມໄປດ້ວຍຮ້ານຂາຍເຄື່ອງ. ຝັ່ງນັ້ນກໍຮ້ານເຝີ ຝັ່ງນີ້ກໍ Coffee Lover ປ້ຳນ້ຳມັນ. ອັນນັ້ນກໍແມ່ນໄລອອນ ສະຕາບັກ ບ່ອນຂາຍນີ້ເຕັມເລີຍແຫຼະ ສອງຟາກທາງນີ້ ວ່າງ່າຍໆ ເຊເວັ່ນອີເລເວັ່ນ ຮ້ານຕັດຜົມ ຮ້ານສ້ອມແປງລົດ ຮ້ານຂາຍເຄື່ອງອາໄຫຼ່ລົດ ທຸກສິ່ງທຸກຢ່າງອ້ອມຂ້າງຖະໜົນ ລຽນກັນ ຕິດຕໍ່ໜໍ່ເນື່ອງກັນໄປ. ສ່ວນຫຼາຍຈະເປັນອາຫານຫວຽດ ຈະຫຼາຍກວ່າເພື່ອນ. ພາະວ່າເຂດແຊນໂຮເຊນີ້ຖືວ່າຄົນຫວຽດນີ້ນັບເບີໜຶ່ງເລີຍ. ມີທະນາຄານ ມີ ໃກ້ໆຊິຮອດບ້ານນີ້ ມີພິເສດອັນໜຶ່ງກໍຄືເດີ່ນບິນນີ້ ມີບິນ ມີຍົນນ້ອຍນີ້ນະ ເດີ່ນບິນຍົນນ້ອຍ ນີ້ທາງນີ້ ທາງນີ້. ຍົນນ້ອຍນີ້ກະເປັນຍົນສ່ວນຕົວຂອງບຸກຄົນນະວ່າ ທີ່ເຂົາເຈົ້າຊື້ມາຂີ່ເບິ່ງວິວ ເບິ່ງພູເບິ່ງຜາ ວິວທິວທັດນີ້. ເຮົາກໍສາມາດເຂົ້າໄປຈັບຈອງຂີ່ໄດ້. ຕາມໄດ້ຍິນເຂົາວ່າຊົ່ວໂມງໜຶ່ງ 100 ໂດລາຊັ້ນບໍ ທີ່ຂຶ້ນໄປຂີ່ຍົນເບິ່ງວິວທິວທັດຢູ່ເຂດເມືອງແຊນໂຮເຊ. ຈິງແທ້ຂະໜາດໃດ ທັງກໍບໍ່ແນ່ນອນເນາະ ເຮົາກໍບໍ່ມີຂໍ້ມູນ ໄດ້ຍິນເຂົາວ່າຊື່ໆ. ຄັນມີເງິນກໍຊື້ມາ ແລ້ວກໍມາຈ້າງຈອດໄວ້ເດີ່ນບິນນີ້ ແລ້ວກໍພາຄອບພາຄົວ ພາຄົນຮັກມາຂີ່ເບິ່ງເວລາພັກຜ່ອນ. ຄັນຜູ້ໃດມັກກໍໄດ້. ທູຣີຕັດກັບກາປິໂຕ. ກາປິໂຕນີ້ກໍເປັນໄຮເວຄືກັນ. ມັນຫຼາຍຊື່ນະ ກໍຈັກຊິວ່າແນວໃດ ອັນຊື່ຖະໜົນນີ້ກໍໄດ້. ມີຟຣີເວ ມີໄຮເວ ມີຊື່ຖະໜົນ ແລ້ວອອກລົງທ້າຍກໍເອເວນິວກໍມີ ລົງທ້າຍດ້ວຍດຣາຍກໍມີ ລົງທ້າຍດ້ວຍໂຄດກໍມີ. ມັນກໍປ່ຽນແປງໄປຕາມສະພາບຖະໜົນ. ອັນຖະໜົນເລັກຖະໜົນນ້ອຍກໍອາດຈະລົງທ້າຍດ້ວຍດຣາຍ ລົງທ້າຍດ້ວຍໂຄດ ທຳນອງນີ້. ເຊັ່ນວ່າຖະໜົນບ້ານ ໜ້າບ້ານຂ້າພະເຈົ້າກໍເຊວາດຣາຍ. ຖະໜົນທຸກເສັ້ນມັນທະລຸເຖິງກັນໝົດເນາະ ຂັບໄປທາງໃດກໍໄປເຈີກັນໝົດ. ຂອງແຕ່ລະເຮືອນມັນຕ້ອງມີຖະໜົນໜ້າບ້ານທຸກເຮືອນ ຢູ່ເມືອງແຊນໂຮເຊ ຫຼືວ່າອາເມລິກາໂດຍທົ່ວໄປ. ທາງກຳຊາຍເບື້ອງນີ້ນີ້ກໍ Mercedes-Benz ຂາຍລົດເບັນ. ທັງລົດໃໝ່ ລົດເກົ່ານີ້ສັ່ງຈອງໄດ້ ເປັນສູນສ້ອມແປງ ສູນ Mercedes-Benz ວ່າຊັ້ນຊະ. ທາງກຳຂວານີ້ກໍເຊບເວ ເຊບເວອາຫານອາເມລິກາ ຊີ້ນປາ ອາຫານ ຂະໜົມ ນົມເນີຍ ວາຍ. ກາຍຕົວນີ້ໄປກໍມີແຕ່ບ້ານຄົນແລ້ວ ບັດນີ້ມັນກໍບໍ່ມີຮ້ານອາຫານ ບໍ່ມີຮ້ານຄ້າແລ້ວ. ຈຸດຮ້ານຄ້າມັນຈະຢູ່ທາງດ້ານນີ້ພຸ້ນແຫຼະ ທາງໃນເມືອງນີ້. ອອກໄປນີ້ກໍຄັນຊິວ່ານອກກໍບໍ່ເຊີງ ເພາະວ່າມັນເປັນຕີນພູ ຕີນພູເຂົາ. ຂ້າ າງຊ້າຍນີ້ກໍພາກຄັນນິງແຮມ ບ່ອນພັກຜ່ອນ ບ່ອນລອຍນ້ຳ ບ່ອນຫຼິ້ນສະເກັດ ບ່ອນຂັບລົດຫຼິ້ນ ເປັນພາກເປັນສວນພັກຜ່ອນ. ໄປຈ້າງເຂົາ ຄັນມື້ເຂົາເປີດກໍໄດ້. ຕອນນີ້ກໍມາຮອດໄວໂຣດແລ້ວ. ກຸ່ມຄົນລາວເຮົາກໍຫຼາຍຢູ່ເຂດທີ່ນີ້ ກໍເຂດຢູ່ໃກ້ເຮືອນທີ່ບ່ອນຂ້າພະເຈົ້າຢູ່ນີ້ ກໍເຮືອນຄົນລາວເຮົາຫຼາຍໆ. ຄົນໃນອ້ອມແອ້ມນີ້ກໍຖືວ່າເປັນຜູ້ດີມີຮັ່ງເບິດແຫຼະ ເພາະວ່າເປັນເຮືອນຕົວເອງ ຊື້ຂາດຕົວລະ ສ່ວນຫຼາຍນະ ຄົນຢູ່ເຂດນີ້ ບໍ່ແມ່ນເຮືອນເຊົ່າວ່າຊັ້ນຊະ ເປັນໂອນເນີ ເປັນເຈົ້າຂອງແຫຼະ. ເຂົາເຈົ້າກໍມາຫຼາຍປີ ມາແຕ່ສະໄໝອົບພະຍົບພຸ້ນແຫຼະ ຄັນຊິເວົ້າເນາະ. ເຂົາເຈົ້າກໍສ້າງເນື້ອສ້າງໂຕ ມີຍາວມີເຮືອນຫຼາຍຄົນຢູ່ແຖວນີ້ນະ. ເອົາ ອັນນີ້ກໍມາຮອດເຮືອນແລ້ວບັດນີ້ນະ ຄຳຊາຍນີ້ນະ. ຢູ່ດີມີແຮງສູ່ຄູ່ສູ່ຄົນ ພົບກັນໃນໂອກາດໜ້າ ຈະພາເລາະພາທ່ຽວ ມີໂອກາດ ຖ່າຍຮູບງາມໆມາໃຫ້ເບິ່ງ. ອ້າວ ສະບາຍດີ.